ວ່າຊິມາແຈ້ງຂ່າວດີອີ່ພໍ່ໄດ໋ນີ້ນະ. ເອົາຢູ່ບໍ່ຫ້ອງນ້ຳນັ້ນ? ເອີ ກໍເອົາລະ ນີ້ໆ ຟັງພໍ່ເວົ້າ. ແຕ່ວ່າເລື່ອງໂຕນີ້ຫັ້ນ ພໍ່ແອວກໍແອວບໍ່ເປັນລູກເອີຍ. ໂດຍ. ແຕ່ວ່າອີງຕາມຜູ້ໃຫຍ່ໃຈດີເພິ່ນຕົກລົງກັນເຫັນດີລະ ສາທຸ. ໂດຍ. ແຕ່ວ່າໃນການຂະໝັງ ພໍ່ເວົ້າພື້ນວ່າ ສາມບັນຫານີ້ກັບຫ້ອງວິດນັ້ນ ຫ້ອງຖ່າຍນັ້ນ ແລ້ວກໍນີ້ ໂຕນີ້ນັ້ນ ເອົາໄຟຟ້ານີ້ຕິ. ໂດຍ ໂດຍ ແມ່ນ ສາມບັນຫາພໍ່ຕ້ອງການ. ໂດຍ. ຕາຍມື້ອື່ນກໍແລ້ວ ມັນຮຸ່ງມັນແຈ້ງ ສະບາຍລູກ. ເອີ ຄັນໄດ້ໄຟຟ້າ ຕາຍມື້ອື່ນກໍແລ້ວວ່າຕິ. ແລ້ວ ບໍ່ເປັນຫຍັງ ໃຫ້ລູກຫຼານກໍນະ. ໂດຍ. ເອີ ແນວນັ້ນແຫຼະລູກເອີຍ. ແຕ່ວ່າທາງອ້າຍເພິ່ນ ອ້າຍຮັກເຮົານີ້ແຫຼະ ເພິ່ນບອກວ່າເຫັນພໍ່ກັບແມ່ເຖົ້າແລ້ວ. ໂດຍ ໂດຍ ແມ່ນ. ກໍເລີຍວ່າ ດຽວອ້າຍຊິເຮັດຫ້ອງນ້ຳຫ້ອງໃນທັງໃຫ້ເຮືອນນັ້ນ ທັງອັນວ່ານ້ອງກົງມີ ໃຫ້ເຖົ້າພໍ່ເຖົ້າແມ່ລາວ ໂດຍ ໂດຍ ໄປຖ່າຍໄປຫ້ອງນ້ຳຫ້ອງໃນສະບາຍຂຶ້ນ. ໂດຍ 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 ແມ່ນ. ເອົາຫ້ອງນ້ຳກ່ອນວ່າຊັ້ນວ່າ ເລື່ອງອື່ນເລື່ອງນັ້ນກໍຈັ່ງວ່າກັນ ຄັນວ່າມີບຸນວາສະໜາ ຖ້າອ້າຍເພິ່ນຢາກຊົດຢາກຊ່ອຍກໍດີໃຈນະພໍ່ເນາະ. ໂດຍ ໂດຍ ເພາະວ່າທັງນີ້ທັງນັ້ນກໍຄື ອ້າຍເພິ່ນກໍຊິຊ່ອຍທັງອີ່ຫຼ້າຕັງກິງເຮັດຫຼັງຄາເຮືອນນຳແດ່. ໂດຍ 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 ບໍ່ເປັນຫຍັງ. ເອົາວ່າງ່າຍກໍຢາກຊ່ອຍເຖົ້າພໍ່ນຳແດ່. ເຮັດດີ ກໍເລີຍວ່າທັງນີ້ເຮັດຫ້ອງນ້ຳ ທັງພຸ້ນກໍຊິຂຶ້ນຫຼັງຄາໃຫ້. ໂດຍ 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 ຖືກແລ້ວ. ກໍເລີຍອັນວ່າມາແຈ້ງວ່າຊິສັ່ງບລັອກ ສັ່ງອັນວ່າປູນ ສັ່ງແຮ່ ສັ່ງຊາຍມາໃຫ້. ໂດຍ ໂດຍ ຂອບໃຈ. ແຕ່ວ່າບໍ່ຮູ້ວ່າຊິ ມັນຄືໜາວໆ ລົມໆ ແທ້ພີ່ນ້ອງເອີຍ ມື້ນີ້ເນາະ. ຖ້າເວົ້າພາສາລາວເທິງກໍສະແງດລຶ ພີ່ນ້ອງເອີຍເນາະ. ໜາວແຮງມື້ນີ້ ໂອ້ຍ ເດືອນ 4 ໜາວ ຫາແຕ່ເຄີຍພໍ້ນີ້ແຫຼະພີ່ນ້ອງເອີຍເນາະ. ບໍ່ແມ່ນຝົນຊິຕົກຊະບໍ່ລະ ມື້ນີ້ກໍໄດ້ພີ່ນ້ອງເນາະ. ເອົ້າ ເປີດຄລິບມາມື້ນີ້ກໍຍັງຢູ່ໝ່ອງເກົ່າໝ່ອງເດີມພີ່ນ້ອງເນາະ ຢູ່ບ້ານເຮືອນຊານຂອງນ້ອງກອງມີພີ່ນ້ອງເນາະ ຢູ່ນີ້ແຫຼະ ບ້ານກະລັບນີ້ແຫຼະພີ່ນ້ອງເອີຍເນາະ. ເອົ້າ ທັງນີ້ທັງນັ້ນກະພໍດີວ່າມີຂ່າວດີເນາະພີ່ນ້ອງເນາະ ມາແຈ້ງທາງພໍ່ທາງແມ່ລາວ ລາວຊິດີມຸກດີໃຈສ່ຳໃດເນາະພີ່ນ້ອງເນາະ. ພໍ່ກັບແມ່ລາວກະເຖົ້າແລ້ວພີ່ນ້ອງເອີຍເນາະ ຢາກໄດ້ຫ້ອງນ້ຳຫ້ອງໃນເນາະພີ່ນ້ອງເນາະ. ພໍດີວ່າອ້າຍຮັກລຸງຝາກເງິນມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ວ່າຊິພໍຫຼືບໍ່ພໍ ຂາດເຫຼືອຫຍັງກໍບອກເດີເຮີມເດີ ວ່າຊັ້ນວ່າ. ໂອ້ຍ ຈັ່ງໃດກໍຕ້ອງກາບຂອບມຸກຂອບໃຈ ຂອບບຸນຂອບຄຸນອ້າຍຫຼາຍໆເດີ ທີ່ມີຄວາມເມດຕາຕໍ່ຄອບຄົວຂອງນ້ອງກອງມີ ນ້ອງອີ່ຫຼ້າແຕງກິ່ງເຮົາເນາະ. ເອົ້າ ກໍຂໍໃຫ້ອ້າຍຢູ່ເຢັນເປັນສຸກ ຂໍໃຫ້ອ້າຍຈະເລີນຈະເລີນ ໃນຄອບໃນຄົວ ໃນເຮືອນໃນຊານ ເຮັດທຸລະກິດການງານຫຍັງຢູ່ ກໍຂໍໃຫ້ອ້າຍລ່ຳໃຫ້ລວຍ ປະສົບຄວາມສຳເລັດທຸກສິ່ງຢ່າງເດີອ້າຍເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ອ້າຍສຸຂະພາບດີຕະຫຼອດປີຕະຫຼອດໄປ ທີ່ໄດ້ຊ່ອຍຜູ້ຊ່ອຍຄົນເນາະ. ອ້າຍເພິ່ນກໍເຮັດບຸນເຮັດກຸສົນມາຫຼາຍພີ່ນ້ອງເອີຍ. ໂດຍ ເອົ້າ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກະຕ່າງປະເທດພີ່ນ້ອງເນາະ. ຢູ່ທາງໃດໜາວຢູ່ບໍ່ພີ່ນ້ອງເອີຍ? ຝົນຊິຕົກຄືທາງພີ້ບໍ່? ຄອມເມັນມາແດ່ພີ່ນ້ອງເນາະ. ໜາວແຮງຢູ່ທາງນີ້ ເດືອນ 4 ໂອ້ ລົມເຢັນຈ່ອຍໆ ພີ່ນ້ອງເນາະ. ໂດຍ ເອົ້າ ມີແຕ່ວ່າຊິເຂົ້າໄປໂອ້ໄປລົມ ໄປແຈ້ງຂ່າວດີພໍ່ອີ່ແມ່ລາວກ່ອນເນາະພີ່ນ້ອງເນາະ. ໂດຍ ໄປພີ່ນ້ອງໄປ. ສອງເຖົ້າຍາຍຕາລາວກຳລັງນັ່ງຜິງໄຟຢູ່ ອອກຈາກກອງໄຟກໍບໍ່ໄດ້. ໂດຍ ສະບາຍດີ ສະບາຍດີ ສະບາຍດີ. ມັນຝົນຢູ່ວຽດ ມັນລົມພັດລົງໃສ່ເຮົາບັດນີ້. ໂດຍ ໜາວເນາະພໍ່ເນາະ. ໜາວອີ່ຫຼີເດ້. ອອກຈາກກອງໄຟກໍບໍ່ໄດ້ພຸ້ນແຫຼະອັນນີ້ເນາະ. ຢູ່ນີ້ແຫຼະ. ຟືນນີ້ອັນຫາແຕ່ຂູດມື້ນັ້ນບໍ່ແມ່? ແມ່ນ. ອໍ ຈູ່ໄດ້ແລ້ວເນາະ. ໄດ້ ມັນເປັນຢາງໄມ້ອັນນີ້. ອໍ ໄມ້ຢາງໂບງນີ້ມັນເປັນຢາງນະ ມັນຕິດໄຟງ່າຍນະພໍ່ເນາະ. ໂດຍ ໂດຍ ແມ່ນລະ. ໂດຍ. ນີ້ເດ້ ເບິ່ງນີ້ມັນຕິດ ໂອ້ຍ ມັນບໍ່ມອດເດ້. ເອີ ໂດຍ ເອົາ ອີ່ຫຼ້າເພິ່ນໄປໃສ? ກໍມີ ກໍມີບໍ່? ໄປສົ່ງ ຕັດຜົມ. ອໍ ໄປສົ່ງແມ່ນ້ອງແຕງກິ່ງຕັດຜົມ. ໂດຍ ວ່າຊິມາແຈ້ງຂ່າວດີອີ່ພໍ່ໄດ໋ນີ້ນະ. ເອົາຢູ່ບໍ່ຫ້ອງນ້ຳນັ້ນ? ເອີ ກໍເອົາລະ ນີ້ໆ ຟັງພໍ່ເວົ້າ. ແຕ່ວ່າເລື່ອງໂຕນີ້ຫັ້ນ ພໍ່ແອວກະແອວບໍ່ເປັນລູກເອີຍ. ໂດຍ. ແຕ່ວ່າອີງຕາມຜູ້ໃຫຍ່ໃຈດີເພິ່ນຕົກລົງກັນເຫັນດີລະ ສາທຸ. ໂດຍ. ແຕ່ວ່າໃນການຂະໝັງ ພໍ່ເວົ້າພື້ນວ່າ ສາມບັນຫານີ້ກັບຫ້ອງວິດນັ້ນ ຫ້ອງປະທາຍນັ້ນ ແລ້ວກໍນີ້ ໂຕນີ້ນັ້ນ ເອົາໄຟຟ້ານີ້ຕິ. ໂດຍ ໂດຍ ແມ່ນ ສາມບັນຫາພໍ່ຕ້ອງການ. ໂດຍ. ຕາຍມື້ອື່ນກໍແລ້ວ ມັນຮຸ່ງມັນແຈ້ງ ສະບາຍລູກ. ຄັນໄດ້ໄຟຟ້າຕາຍມື້ອື່ນກໍແລ້ວວ່າຕິ. ແລ້ວ ບໍ່ເປັນຫຍັງ ໃຫ້ລູກຫຼານກໍນະ. ໂດຍ. ແນວນັ້ນແຫຼະລູກເອີຍ. ແຕ່ວ່າທາງອ້າຍເພິ່ນ ອ້າຍຮັກເຮົານີ້ແຫຼະ ເພິ່ນບອກວ່າເຫັນພໍ່ກັບແມ່ເຖົ້າແລ້ວ. ໂດຍ ໂດຍ ແມ່ນ. ກໍເລີຍວ່າ ດຽວອ້າຍຊິເຮັດຫ້ອງນ້ຳຫ້ອງໃນທັງໃຫ້ເຮືອນນັ້ນ ທັງອັນວ່ານ້ອງກອງມີ ໃຫ້ເຖົ້າພໍ່ເຖົ້າແມ່ລາວ. ໂດຍ ໂດຍ. ໄປຖ່າຍໄປຫ້ອງນ້ຳຫ້ອງໃນສະບາຍຂຶ້ນ. ໂດຍ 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 ແມ່ນ. ເອົາຫ້ອງນ້ຳກ່ອນວ່າຊັ້ນວ່າ ເລື່ອງອື່ນເລື່ອງນັ້ນກໍຈັ່ງວ່າກັນ ຄັນວ່າມີບຸນວາສະໜາ ຖ້າອ້າຍເພິ່ນຢາກຊົດຢາກຊ່ອຍກໍດີໃຈນະພໍ່ເນາະ. ໂດຍ ໂດຍ ເພາະວ່າທັງນີ້ທັງນັ້ນກໍຄື ອ້າຍເພິ່ນກໍຊິຊ່ອຍທັງອີ່ຫຼ້າຕັງກິງເຮັດຫຼັງຄາເຮືອນນຳແດ່. ໂດຍ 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 ບໍ່ເປັນຫຍັງ. ເອົາວ່າງ່າຍກໍຢາກຊ່ອຍເຖົ້າພໍ່ນຳແດ່. ເຮັດດີແລ້ວ. ກໍເລີຍວ່າທັງນີ້ເຮັດຫ້ອງນ້ຳ ທັງພຸ້ນກໍຊິຂຶ້ນຫຼັງຄາໃຫ້. ໂດຍ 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 ຖືກແລ້ວ. ກໍເລີຍອັນວ່າມາແຈ້ງວ່າຊິສັ່ງບລັອກ ສັ່ງອັນວ່າປູນ ສັ່ງແຮ່ ສັ່ງຊາຍມາໃຫ້. ໂດຍ ໂດຍ ຂອບໃຈ. ແຕ່ວ່າບໍ່ຮູ້ວ່າຊິເອົາຊ່າງຢູ່ໃສ ແຕ່ວ່າທັງອັນວ່າອ້າຍໆເພິ່ນເຮັດບໍ່ເປັນບໍ່? ເປັນຊ່າງບໍ່ເປັນບໍ່? ຈັກແລ້ວເພິ່ນກໍ ໂອ້ ບໍ່ເປັນ. ບໍ່ເປັນດອກ ແຕ່ວ່າຢ້ານໝູ່ມັນນັ້ນເປັນຢູ່ບ້ານດົງນັ້ນ. ບໍ່ ຄັນວ່າບໍ່ເປັນກໍມີແຕ່ວ່າລູກຊິຊອກຫາເອງ. ໂດຍ ໂດຍ. ຊ່າງຫັ້ນນະ. ຊອກຫາເອງໂລດລູກ. ໂດຍ ບໍ່ເປັນດອກ. ທີ່ຜ່ານມາກໍເຮັດກໍຫຼາຍໝ່ອງຢູ່. ໂດຍ ໂດຍ. ໂດຍ ມີແຕ່ວ່າເຮົາຊິຊອກຫາອັນວ່າຊ່າງມາເນາະພໍ່ເນາະ. ໂດຍ ໂດຍ. ຄ່າຊ່າງນີ້ກໍປະມານ 4 ລ້ານ ຫຼື 5 ລ້ານນີ້ແຫຼະພີ່ນ້ອງເອີຍ ເຮັດຫ້ອງນ້ຳນີ້. ໂດຍ ໂດຍ. ແຕ່ ແມ່ນແຫຼະ ອຸປະກອນເຮົາເອງ. ມັນບໍ່ແມ່ນງ່າຍລູກເອີຍ ເພາະວ່າເຂົາເອົາກໍເຫື່ອແຮງເຂົາກໍ ມັນກໍເວົ້າງ່າຍໆ ກັບຊຸມື້ນີ້ເງິນທອງມັນກໍ ແມ່ນ. ຈັ່ງໃດນະພີ່ນ້ອງເອີຍ ເງິນມັນ 4-5 ລ້ານນະ ມັນໃຊ້ຄາວດຽວກໍເບິດຊີ້ນະ ເວົ້າງ່າຍໆ ເວົ້າຂໍໂທດນຳເນາະພໍ່ເນາະ. ມັນບໍ່ຄືສະໄໝແຕ່ກີ້ນະພໍ່ເນາະ. ແມ່ນ ແມ່ນ. ສະໄໝນີ້ນະ ເພິ່ນເອົາ 4-5 ລ້ານນີ້ຖືວ່າສາທຸເຖາະ. ແຕ່ກີ້ນີ້ບໍ່ແມ່ນຫາກເວົ້າ 70 ພັນນີ້ກໍງົວໂຕໜຶ່ງ ຄວາຍໂຕໜຶ່ງແລ້ວ. ລຸ້ນພໍ່ນີ້ບໍ່? ລຸ້ນເຮົາ ເຮົາກໍຢູ່ບ້ານຫ້ວຍລົວນີ້ແຕ່ກ່ອນ. ໂດຍ ໂດຍ. 70 ພັນກີບນີ້ໄດ້ງົວເປັນໂຕ ຄວາຍເປັນໂຕ. ຄວາຍເປັນໂຕ ງົວເປັນໂຕນີ້. ເອົາແບບດິນຄືພໍ່ຢູ່ນີ້ນີ້ ອັນນີ້ນີ້ຄືຖາງເອົາຊື່ບໍ່ ຫຼືວ່າຊື້ເອົາ? ຖາງໄດ໋. ມາຕັ້ງບ້ານນີ້ ພໍ່ນີ້ແຫຼະມາຕັ້ງບ້ານຢູ່ນີ້. ມັນເຮັດດຸມັນ ສອງອ້າຍນ້ອງ. ໂດຍ. ມາຖາງຢູ່ໃນນີ້. ມາຖາງເອົາ ແຕ່ດິນພໍ່ນີ້ຮອດໃສ ໂຕນີ້ນີ້ຮອດໃສນີ້ນະ? ພຸ້ນ ຮອດພຸ້ນ. ແຕ່ວ່າທາງໜ້າທາງນີ້ນະ ທາງຮອດໃສ? ຮອດນີ້ຄາຫຼັກນີ້ ດິນເຂົາ ຟາກນັ້ນ. ອໍ ອັນໂຕໂພນນະດິນເຂົາເຈົ້າເນາະ. ໂດຍ ໂດຍ ໂດຍ. ກ້ວຍດິນເຮົາໝົດນະ. ອໍ ເວົ້າງ່າຍວ່າມີແຕ່ເດິກເຂົ້າໄປທາງພຸ້ນ. ໂດຍ ໂດຍ. ພໍ່ຄືໄປຖາງເອົາຕາໜ້າທາງບໍ່ໄດ້ແຕ່ກີ້? ບໍ່ ຖາງແລ້ວ ແຕ່ວ່າໝູ່ຖາງກ່ອນ ເຮັດໄດ້ລູກເອີຍ. ອໍ ໝູ່ຖາງເອົາຄືກັນ. ມັນກໍບໍ່ທັນຄືກັນ. ບໍ່ທັນເຂົາຄືກັນເນາະ. ໜຶ່ງສອງມາແລ້ວຢາກປັນໃຫ້ເພິ່ນແດ່. ແຕ່ກີ້ ສະໄໝແຕ່ກີ້ເນາະພໍ່ເນາະ. ໂດຍ ໂດຍ ບໍ່ມີລາຄາຫຍັງແຕ່ກີ້. ແຕ່ກີ້ເວົ້າງ່າຍຂໍກັນຊື່ໆ. ຂໍກັນຊື່ໆ ກໍໃຫ້ ແບ່ງໃຫ້ກັນ. ໂຕນັ້ນນະ ມັນຂອງບ້ານໃດພໍ່? ພຸ້ນ ບ້ານພຸ້ນ ບ້ານຊາຍແດນພຸ້ນ. ໂອ້. ກໍຍາດຕິພີ່ນ້ອງເອງ ບໍ່ມີຜູ້ອື່ນດອກ. ອໍ ມີແຕ່ວ່າພີ່ນ້ອງພໍ່ເອງ. ໂດຍ ໂດຍ. ແຕ່ວ່າເຂົາເຂົ້າໃຈລື່ນກວ່າພໍ່ ເຂົາກໍສະຫຼາດກວ່າພໍ່ ເຂົາກໍມາເອົາກ່ອນ. ໂອ້ ເວົ້າງ່າຍວ່າເຂົາຄິດໄວ້ເນາະ ພາຍພາກໜ້າຫຍັງຊີ້ເນາະ. ໂດຍ ໂດຍ ແມ່ນລະ. ໂດຍ ໂດຍ. ບອກວ່າ ໂອ້ ຄິດພໍໝົດແລ້ວ. ໂດຍ ໂດຍ. ແຕ່ກີ້ນີ້ພໍ່ມາຕັ້ງຜູ້ດຽວເລີຍ ໂດດໆ ໄດ້ຢູ່ນີ້ນີ້. ໂດຍ ແມ່ນ ມີແຕ່ສອງຄົນອ້າຍນ້ອງ. ອ້າຍນ້ອງອັນຢູ່ຝັ່ງນັ້ນ. ອັນອ້າຍເສຍແລ້ວ ແຕ່ວ່າຫຼານຫັ້ນໄປຢູ່ບ້ານສະແລວດຽວນີ້. ອໍ ໄປຢູ່ສະແລວພຸ້ນ. ໂດຍ ໂດຍ ແມ່ນລະ. ໂດຍ. ແຕ່ວ່າແຕ່ເສັ້ນທາງນີ້ເຂົ້າໃນພຸ້ນ ຮອດບ້ານເກົ່າພຸ້ນແຫຼະ. ກວ້າງເລີຍ ມັນກວ່າ 10-20 ເຮັກຕາພຸ້ນເດ້. ແຕ່ກີ້ນະບໍ່? ດຽວນີ້ຫັ້ນ. ອໍ ເຂົ້າຮອດພຸ້ນ. ເຂົ້າຮອດພຸ້ນ ຮອດພຸ້ນ. ວ້າ. ເບື້ອງນີ້ມັນຈະຮອດລົງນີ້. ໂດຍ ປ່າຊ້ານັ້ນຂອງພໍ່ບໍ່ ປ່າຊ້າ? ບໍ່ ຂອງເຂົາ ປ່າຊ້າ. ໂອ້ ເຂົາເຮັດ. ໂດຍ ໂດຍ. ແຕ່ຍັງບໍ່ທັນໄດ້ແບ່ງໃຫ້ໃຜເນາະ? ບໍ່. ລູກເຕົ້າຍັງບໍ່ທັນໄດ້ແບ່ງເລີຍ? ແບ່ງ ຍັງບໍ່ທັນໄດ້ແບ່ງ ເພາະວ່າເຂົາຍັງບໍ່ທັນໄດ້ມີຄອບຄົວກໍ. ໂອ້ ແຕ່ລະຄົນຊີ້ເນາະ. ເອົາ ຜູ້ມີຄອບຄົວຄື ຄືອັນວ່າອ້າຍຜູ້ທີ່ວ່າລາວປຸກເຮືອນຢູ່ຫັ້ນກໍຍັງ ພໍ່ຍັງບໍ່ໄດ້ແບ່ງ. ແບ່ງແລ້ວນັ້ນ. ແບ່ງແລ້ວ. ເອີ ຜູ້ນີ້ຫັ້ນມັນເຮັດຢູ່ພຸ້ນສອງແຜ່ນ. ອໍ ຢູ່ນີ້ອັນຫຼັງອັນສວນນີ້ກໍແຜ່ນໜຶ່ງ. ໂອ້ ສາມແຜ່ນແລ້ວຜູ້ນີ້. ໂດຍ ໂດຍ ແຕ່ວ່າຍັງພໍ ຍັງເຂົາສອງຄົນ ສາມຄົນອ້າຍນ້ອງ ສອງຄົນອ້າຍນ້ອງ ແລ້ວກັບກົງມີຍັງບໍ່ທັນໄດ້ແບ່ງ. ເອີ ກັບພໍ່ລ້ຽງຫັ້ນ ແລ້ວກໍແມ່ຕະກິງນີ້. ໂດຍ ກັບແມ່ໃຈດີ ກັບແມ່ໃຈດີ. ຍັງ. ອໍ ໂດຍ ໂດຍ ໂດຍ. ບັດນີ້ກົງມີນີ້ ແຕ່ວ່າກົງມີນີ້ ແນວນີ້ກໍມັນພໍ່ຮຽກຮ້ອງ ລູກເອີຍ ຂ້ອຍວ່າ ຄັນລະວ່າເຈົ້າຊິເອົາລູກເອົາຜົວກໍໃຫ້ເຈົ້າໄດ້ເຮືອນຢູ່ກ່ອນ ແລ້ວກໍໜຶ່ງສອງມາລະຫາຜູ້ອັນມີສົມບັດ ມັນຢາກເຮັດ ມັນຢາກສ້າງ ແລ້ວເຈົ້າດີ. ໂດຍ ມີແຕ່ຢາກກິນຢາກດື່ມນີ້ເຈົ້າທຸກລູກເອີຍ. ໂດຍ ແມ່ນແລ້ວພໍ່ເອີຍ ໂຕນີ້ນີ້. ແຕ່ວ່າຜູ້ໃດກໍຢ່າ ໂດຍ ຄັນລະວ່າບໍ່ແມ່ນພໍ່ຫາກເວົ້າໃຫຍ່ດອກ ຝຣັ່ງອັງກິດກໍຢ່າ ຄັນລະເຂົາມັກເຈົ້າ ເຈົ້າມັກເຂົາ ແມ່ນບໍ່? ໂດຍ ກໍໄດ້ມາຢູ່ນຳກັນ ມັນຖືກມັນຕ້ອງກັນນະພໍ່ເນາະ. ໂດຍ ໂດຍ ແມ່ນ. ໂດຍ ຄັນລະວ່າຜົວລ້ຽງເມຍ ເມຍລ້ຽງຜົວນັ້ນນະ. ໂດຍ ພຸ້ນມາເລີຍພຸ້ນ ມາແຕ່ຈອບຜູ້ສາວບໍ່? ສະບາຍດີເດີນ້ອງເດີ. ໂດຍ ໄດ້ກິນນຳເຂົາຢູ່ບໍ່ ແກງຂີ້ເຫຼັກມື້ຄືນນີ້? ກິນ. ກິນບໍ່? ແຊບຢູ່ບໍ່ເຮີ້ຍ? ແຊບ. ແຊບຢູ່ເນາະ. ຂະໜາດວ່າເຮັດຄົວຄຸມເຮັດໄຟກໍບໍ່ມີ. ອັນນີ້ລູກຊາຍລອຍເນາະພໍ່ເນາະ. ໂອ້ຍ ກໍຕິດກັບກົງມີແລ້ວນີ້ ນ້ອງກົງມີ. ເອີ ໂຕນີ້ລູກຊາຍຫຼ້າລາວ ພີ່ນ້ອງເອີຍ. ເອີ ແລ້ວຕັກເຕົາເລີຍ. ອັນເຮັດຫ້ອງນ້ຳນີ້ຊິເຮັດໝ່ອງໃດພໍ່? ໝ່ອງຂຸດພຸ້ນບໍ່? ນີ້ແຫຼະ ໝ່ອງຫຼັງເຮືອນອະດີນີ້ແຫຼະ. ເຮືອນລ້ຽງນີ້ເນາະ. ໂດຍ ໂດຍ ແມ່ນແຫຼະ. ຫຼັງເຮືອນລ້ຽງຫັ້ນເນາະ ນ້ຳມັນຈັ່ງຕໍ່ເຂົ້າມາງ່າຍເນາະພໍ່ເນາະ. ຕໍ່ນ້ຳຕົວນັ້ນແລ້ວກໍໃຫ້ລົງໄປພຸ້ນເລີຍ. ໂດຍ ໂດຍ. ເຮົາມີຂຸມເຂົາຂຸດເລີຍເດ້. ໂດຍ ໂດຍ ເຮົາຈັ່ງ ມັນຈັ່ງບໍ່ໃກ້ປານໃດເນາະພໍ່ເນາະ. ບໍ່ໃກ້ດອກ ອັນນ້ຳນີ້. ໂດຍ ຝົນຕົກມັນກໍຊິບໍ່ໄດ້ຍ່າງເຂົ້າໄປ ມັນຊິບໍ່ປຽກອີກບໍ່ລະ? ມັນຄືໄກເຕີບ. ບໍ່ ເອົາຄັນຍູເອົາ. ເອົາຄັນຍູເອົາ. ຄັນຍູນີ້ຄືຄັນລົ້ມເດີພີ່ນ້ອງເດີ ບາງຄົນເພິ່ນບໍ່ເຂົ້າໃຈ ຄັນຍູຄືຫຍັງຊິວ່າອີກແຫຼະ. ຄັນຍູນີ້ຄືລົ້ມ ລົ້ມກາງຝົນ ລົ້ມກາງແດດນີ້ແຫຼະ. ເອີ ແມ່ນ ວ່າງ່າຍຊະ. ເອີ ອັນນີ້ກໍຄັນວ່າບໍ່ມີຫ້ອງນ້ຳນີ້ ແຕ່ນີ້ໄປຍ່າງພຸ້ນ ຊົນຄົວພຸ້ນ. ໂອ້ຍ ຕີນບ້ານພຸ້ນເດ້ເນາະພໍ່ເນາະ ທາງເຂົ້າບ້ານກະດັບພຸ້ນເດ້ເນາະ. ເອີ ມັນຈະຮອດນັ້ນແຫຼະ. ກອງມີຢູ່ພູ ກອງມີ ກອງມີໄປພູພຸ້ນ ກອງມີເດ້ ພຸ້ນ. ໂອ້ຍ ແມ່ຢູ່ຫ້ວຍພຸ້ນ. ໃຊ່ມັນ. ໂດຍ ເອີ ອັນວ່າ ອັນໂຕໄປມ້ຽນໃຫ້ກັນເດ້ພີ່ນ້ອງເອີຍ ນອນໂຄລໆຢູ່ຫັ້ນລະ ວ່າແຕ່ພໍ່ລະວ່າ. ຕົວນັ້ນແຫຼະຊິໄປມັດມ້ຽນ. ໂດຍ ແຊບຢູ່ບໍ່ພໍ່ ມື້ຄືນນີ້ແຊບຢູ່ບໍ່? ໂອ້ຍ ພໍກິນໄດ້ ພໍໝົດແລ້ວກິນນີ້ ແຕ່ຄືນນີ້ເຊົ້ານີ້ ເຊົ້ານີ້ກໍອຸ່ນຄືນ ແລ້ວກໍກິນ. ເອີ ແບ່ງກັນ ກິນຕົວນັ້ນແບ່ງ ເຮືອນນີ້ແດ່ ເຮືອນນັ້ນແດ່. ບໍ່ ບ້ານພໍ່ແກງແບບບ້ານລູກຢູ່ບໍ່? ແກງແບບດຽວກັນບໍ່ ຫຼືວ່າຄົນລະແບບກັນ? ບໍ່ມີ ບໍ່ມີຄືລູກແບບອັນຕົ້ມ. ໝາກແຂ້ງກໍບໍ່ໄດ້ໃສ່ບໍ່? ບໍ່ ມີແຕ່ໃສ່ແຕ່ ໃສ່ກັບໝາກແຂ້ງນີ້ກິນແຊບຢູ່ ກິນເຂົ້າກັນ ເຂົ້າກັນຢູ່ເນາະ. ເຂົ້າກັນ. ອັນມີຫອຍ ໃສ່ຫອຍ. ໂດຍ ເອີ ຄັນມີຫອຍຊິໃສ່ແຕ່ຫອຍ ມີແຕ່ ປາແດກກໍມັນບໍ່ມີນະ. ຫອຍ ຫອຍນີ້ເຮົາຕົ້ມນີ້ ເຮົາຈິ້ມໃສ່ແຕ່ຫົວມັນບໍ່ ຫຼືວ່າໃສ່ເບິດໜ່ວຍມັນ? ບໍ່ ໃສ່ໝົດໜ່ວຍເລີຍ. ມັນກໍບໍ່ແຊບແລ້ວ ໃສ່ເບິດໜ່ວຍເນາະ ມັນກໍກິນຍາກແລ້ວ. ຕາຍກ່ອນຄົນມາ. ໂດຍ ແຕ່ເຮົາບໍ່ມັກ ເຮົາຫອຍນີ້ ເຮົາບໍ່ມັກ ຄັນວ່າ ຄັນຈິ້ມເອົາແລ້ວຈັ່ງມາໃສ່ນະ ເຮົາກິນນະພໍ່. ໜຶ່ງນີ້ບໍ່ແຊບ ສອງມາມັນຍາກກິນໃສ່ຫອຍນີ້ ມັນຍາກເລີຍ. ມັນຍາກຫຍັງ ມັນຍາກຕົງທີ່ວ່າ ອັນຫຍັງພີ່ນ້ອງ ອັນ ຢາກໃຫ້ພີ່ນ້ອງເຂົ້າໃຈຕົງທີ່ວ່າ ອີຫຍັງພໍ່ ມັນເອີ້ນມັນອີຫຍັງ ເປືອກມັນບໍ່ ອັນທີ່ວ່າມັນປິດປາກມັນນະ. ປິດປາກມັນຫັ້ນ. ອັນໂຕປິດປາກຫອຍນະ ມັນຊິເປັນເກັດນະພໍ່ເນາະ. ເອີ ເປັນເກັດແລ້ວ. ເວລາເຮົາກິນແລ້ວ ເຮົາບໍ່ເຫັນຊີ້ນະ ບາງເທື່ອເຮົາກໍຫຍ້ຳແລ້ວ ໂອ້ ເຮົາບໍ່ມັກ. ບ້ານເຮົາບັດ ມັນຍາກຈະກິນນະ. ບ້ານເຮົານະຈິ້ມແລ້ວຈັ່ງໃສ່ ຕົ້ມຮຽບຮ້ອຍແລ້ວນະພໍ່ ຕົ້ມຮຽບຮ້ອຍແລ້ວກະ ເອີ ແນວນັ້ນສະບາຍ. ໂດຍ ຕົ້ມຮຽບຮ້ອຍແລ້ວ ແກງຂີ້ເຫຼັກມັນ ເຮົາມັນສຸກຮຽບຮ້ອຍແລ້ວກະ ເຂົາກໍເອົາຫອຍລົງໄປແລ້ວເຂົາກໍປົງຊີ້ນະ ບ້ານເຮົາຫັ້ນນະ ມັນ ແຕ່ບາງບ້ານກໍໃສ່ຄືບ້ານພໍ່ຄືກັນ ແຕ່ບ້ານເຮົານະບໍ່ໃສ່ ບາງບ້ານຊຸບເທົາກໍຍັງໃສ່ເບິດໜ່ວຍຢູ່ນະພໍ່. ຂອບເຂດເຮົານີ້ມີແຕ່ໃສ່ໝົດໜ່ວຍລະ. ເອີ ເວົ້າງ່າຍໆວ່າເພິ່ນເຮັດກິນຍາກແທ້. ຍາກ ຍາກແລ້ວ ແຕ່ວ່າເຄີຍແລ້ວ ຄ່ອຍກິນໄປເທົ່ານັ້ນແຫຼະ. ໂດຍ ຢູ່ບ້ານລູກບັດມີແຕ່ຕົ້ມກ່ອນ ຕົ້ມໃຫ້ມັນສຸກແລ້ວກໍມາຈິ້ມເອົາ. ເອີ ຫຼາຍໆຄົນຈິ້ມໃສ່ຖ້ວຍ ແລ້ວກໍໄປລ້າງນ້ຳກ່ອນ ລ້າງຂີ້ດິນອອກນະພໍ່ ລ້າງດິນອອກແລ້ວກໍ ຮົາແກງຂີ້ເຫຼັກຮຽບຮ້ອຍແລ້ວກະ ເຮົາຊິປຸງແລ້ວ ເຮົາກໍເອົາຫອຍລົງໄປແລ້ວກະ ສະອາດ ສະບາຍກິນແນ່ເຮົາ ໂດຍ ສະບາຍ ສະບາຍກິນ ສະອາດແລ້ວກໍ ຜູ້ເຖົ້າ ຜູ້ເຖົ້າກິນກໍສະບາຍເນາະພໍ່ເນາະ. ກັບຢູ່ບ້ານນະ ຄັນແກງແຕ່ຫອຍເອງກະ ບາງບ້ານເພິ່ນກະແກງແບບຄືພໍ່ເວົ້າແຫຼະ ຕ່ອຍກົ້ນມັນກ່ອນ ຕ່ອຍກົ້ນ ແລ້ວກະລ້າງນ້ຳ ແລ້ວກະແກງນະ ແກງໃສ່ຜັກນາງເລີດອີ່ຫຍັງຊີ້ນະ. ແມ່ນ ໂອ້ຍ ຝົນຕົກພີ່ນ້ອງເອີຍ ບາດທີນີ້ ນີ້ແຫຼະ ພໍ່ດຸຈົ່ມຢູ່ ໂອ້ຍ ເຮັດຈັ່ງໃດເຮົາບໍ່ທັນແລ້ວວ່າ ຝົນລົງຢູ່ແລ້ວ. ໄປປ່ຽນແລ້ວບໍ່ນ້ຳມັນເຄື່ອງລົດນະ? ຍັງ. ຄືບໍ່ປ່ຽນຈັກເທື່ອ? ໄປປ່ຽນເອົາແລ້ວນ້ຳມັນເຄື່ອງຫັ້ນ ປະມານ 100,000 ນີ້ມັ້ງ 190,000 ນີ້ແຫຼະ. ໝາຍຄວາມວ່າບໍ່ລວມ 100,000 ຫັ້ນແຫຼະ. ໂດຍ ເພາະວ່າເຮົາຊື້ລົດມືສອງມາແລ້ວ ຢ້ານວ່າ ແນ່ນອນ ຢ້ານເຂົາບໍ່ທັນໄດ້ປ່ຽນນ້ຳມັນເຄື່ອງໃໝ່ໃຫ້ເຮົາ ເຮົາຕ້ອງໄປປ່ຽນເລີຍ. ທຳມະດາມັນເດືອນໜຶ່ງກໍພໍແຮງແລ້ວ. ໂດຍ ປ່ຽນໄວໂລດ. ແມ່ນ ເພາະວ່າຄັນລົດນີ້ມັນທຸກຢ່າງນີ້ ຄືຢູ່ນຳມັນເຄື່ອງຢ່າງດຽວ ຄັນເຮົາໝັ່ນປ່ຽນກະລົດກໍບໍ່ເສຍ. ແມ່ນໆໆ ມັນກໍບໍ່ເພນະພໍ່. ແມ່ນໆ ຈັກໜ້ອຍປ່ຽນແບບວ່າເດືອນໜຶ່ງຫຼືສອງເດືອນ ໜຶ່ງເດືອນ ເດືອນປາຍນີ້ເຮົາປ່ຽນຊີ້ນະ. ສົມມຸດວ່າເຮົາໄປເລື້ອຍ ເຮົາຂີ່ເລື້ອຍກໍປ່ຽນເລື້ອຍ ປ່ຽນເລື້ອຍແລ້ວ ບໍ່ຮອດເດືອນແລ້ວ. ໂດຍ ໄປເລື້ອຍ. ໂດຍ ຖ້າເຮົາບໍ່ໄປ ທຳມະດາເດືອນໜຶ່ງ ມັນຕົກຢູ່ຫວຽດ. ໂດຍ ໄປ ມີແຕ່ເຂົ້າຮົ່ມກັນພໍ່ເອີຍ ມັນຝົນຕົກກັນວ່ານີ້ແຫຼະ. ໂດຍ ຝົນຕົກ ຝົນຕົກພີ່ນ້ອງເອີຍ. ໄດ້ຫຍັງມາຝາກຫຼານນະ? ຂະໜົມຫໍ່ດຽວນະ ບໍ່ ບໍ່ມີເງິນ. ເວົ້າ ມີແຕ່ວ່າບໍ່ມີເງິນໂຕນະ. ອ້າວ ໄປສົ່ງເອື້ອຍຊື້ເສື້ອ ແທ້ ເພິ່ນຫຼານເພິ່ນກໍບໍ່ໄດ້. ເອົາ ສະບາຍດີລູກຫຼ້າ. ແຊບຢູ່ບໍ່ແກງຂີ້ເຫຼັກນະ? ແຊບບໍ່? ເຮົາເມືອກິນແລ້ວເຮົາຮູ້ເລີຍວ່າມັນເປັນຫຍັງ ປາແດກຍັງບໍ່ສຸກເລີຍ. ອັນນັ້ນ ຫົວຫອມກໍຍັງບໍ່ທັນສຸກ ເນາະ ປາແດກກໍຍັງບໍ່ສຸກ ພາກັນເອົາມາກິນ ປາແດກກໍໄລ່ ບອກໃຫ້ທ້ອງໝົດເລີຍເນາະ. ບອກວ່າບໍ່ໃສ່ເບິດກະຢ່າ ກໍຍັງພາກັນ ເຄັມບໍ່? ໃຫ້ເຮົາຖາມເປັນເຄັມບໍ່? ພໍດີບໍ່? ຈາງບໍ່ເຜັດ. ໂດຍ ໂດຍ ໂດຍ. ລຸງພາເມືອເນາະ ໄດ້ຍິນຂ່າວວ່າລົດລຸງໜວດເສຍແມ່ນບໍ່? ແມ່ນ ລົດລຸງໜວດເສຍທຸກຢ່າງ. ພໍດີວ່າຊິສັ່ງແຮ່ສັ່ງຊາຍມາໃຫ້ ອັນຫ້ອງນ້ຳເຮັດໝ່ອງໃດລະ? ເຮັດໝ່ອງນັ້ນ ໃຊ່ ໄປ ພາໄປເບິ່ງນະ. ຈ້າງເພິ່ນເຮັດຫ້ອງນ້ຳກ່ອນພີ່ນ້ອງເອີຍເນາະ. ຝົນຟ້າໄປທາງໃດນັ້ນນະ? ຝົນຟ້າໄປໃສ? ທາງໄຮ່ ແບບນັ້ນແຫຼະມັນຈະໄດ້ກິນເຂົ້າອ້າຍເອີຍ. ໂດຍ ຄັກແລ້ວຄັນແບບນັ້ນນະ. ໂດຍ ເນາະ ທາງໄຮ່ແລ້ວມັນໄດ້ກິນເຂົ້າພີ່ນ້ອງເອີຍ ຄັນວ່າ ຮະ ເຮັດໝ່ອງນີ້ ຕົ້ນມະຂາມນີ້ເສີ ເຮັດແນວໃດຕົ້ນມະຂາມນີ້ນະ? ຕັ້ງນີ້ເນາະ ຕັ້ງໝ່ອງນີ້ບໍ່ນາງ? ຕໍໄມ້ນີ້ເຮົາກໍເອົາອອກເນາະ. ໂດຍ ໃຊ້ອັນນັ້ນມັນຢູ່ຫັ້ນເນາະ. ອັນສ້ວມຢູ່ຫັ້ນພີ່ນ້ອງເອີຍ ຊື້ທໍ່ມາປະມານ 4-5 ແມັດພຸ້ນຈັກນີ້ບໍ່ ແຕ່ວ່າບໍ່ເປັນຫຍັງດອກ ມັນໄຫຼລົງງ່າຍຢູ່ດອກ ມັນຄ່ອຍເນາະ. ໂດຍ ຕັ້ງນີ້ເນາະນາງເນາະ. ໂດຍ ຕັ້ງນີ້ແຫຼະ. ຄືບໍ່ຕັ້ງໃກ້ເຮືອນກູຫັ້ນລູກ? ເຂົາວ່າໝ່ອງນີ້ສະບາຍ ໝ່ອງນີ້ສະບາຍກວ່າ. ໝ່ອງນີ້ສະບາຍກວ່າ ຄຸ້ມກໍມີແລ້ວ ເອົາມາຕັ້ງຢູ່ເຮືອນ. ເອົາໝ່ອງນີ້ກັບໝ່ອງນີ້ແຫຼະ ເວລາຝົນຕົກເດ້ ຍາມຝົນເດ້ ກາງລົມມາບໍ່? ກາງກັນຈອກມາເຂົ້າຫ້ອງນ້ຳບໍ່? ວິ່ງເອົາໂລດແລ້ວ ວິ່ງເອົາ ແລ່ນເອົາ. ຄັກແລ້ວພີ່ນ້ອງເອີຍ ເອົາແດດອອກເລີຍເຮີ້ຍ ວ່າຊິພາກັນໄປຫາເຂົ້າກ້ອງກະປອມຢູ່ເດ້ນີ້ນະ. ໄປບໍ່ ໄປເຂົ້າກະປອມປະ? ຮະ? ຢູ່ໂຮງງານພຸ້ນແຫຼ້ວ ເລາະຕາມທາງໄດ້ເຈົ້າເດ້. ກົງມີບໍ່ເຄີຍກິນກະປອມ ກົງມີຢ້ານກະປອມຫຍັງ ກົງມີບໍ່? ບໍ່ໄດ້ຢ້ານ ແຕ່ບໍ່ເຄີຍກິນ. ບໍ່ເຄີຍກິນບໍ່? ຄັນສົມມຸດວ່າລຸງເຮັດໃຫ້ກິນ ໂຕກິນບໍ່? ຈັກແລ້ວ. ຮະ? ຢາກກິນກະປອມ. ບໍ່ຢາກກິນກະປອມ? ໂດຍ. ເອົ້າ ຈັກແລ້ວ ກິນລອງເບິ່ງ ຄັນວ່າມີ ຢ້ານມັນແຊບ. ແຊບໃດ ແອມ ແທ້. ຮະ? ຫຼາຍຄົນກໍກິນ ແຕ່ເຮົາບໍ່ເຄີຍກິນ. ໂຕບໍ່ເຄີຍກິນບໍ່? ກົບ ໂຕກິນບໍ່ກົບ? ກົບກິນແລ້ວ ກົບ. ຂຽດເດ້ຮະ? ຄົບ ກົບຂຽດກິນກະປອມບໍ່ກິນ. ໂອ້ ຂະມັງເດ້ພີ່ນ້ອງເອີຍ. ບ່າວເພິ່ງແລ່ນອອກແລ້ວ ບ່າວເພິ່ງໄປຫາຂ້ອງກະປອມໄປ ຫາຂ້ອງກະປອມໄປ. ພໍ່ກິນຢູ່ບໍ່ ພໍ່ກະປອມ? ໂດຍ ສະບາຍດີ. ໄປພ້ອມແຕ່ເຊົ້າໆພຸ້ນເດ້ລຸງເອີຍ. ຮະ? ພ້ອມແຕ່ເຊົ້າໆພຸ້ນເດ້. ໃສ່ນ້ອງກອງມີເພິ່ນ ເອີຍ ບໍ່ ກອງມີ ຖາມອີ່ຫຼີ ບໍ່ເຄີຍກິນຈັກເທື່ອບໍ່? ໄຂ່ມັນນີ້ຫະ? ໄຂ່ມັນ ໄຂ່ມັນກິນ ໄຂ່ກະປອມມັນກິນ ໂຕກະປອມມັນບໍ່ກິນ. ໂອ້ ອັນນີ້ບໍ່ ເພິ່ນເວົ້າຢູ່ເນາະ ສັ່ງໂຕມັນມາກິນໄຂ່ມັນ ຫັ້ນ ໂຕມັນເປັນຫຍັງຄືວ່າບໍ່ເປັນຕາກິນ? ບໍ່ເຄີຍຈະກິນໂຕມັນ. ຮະ? ເວົ້າແທ້ ໂຕບໍ່ເຄີຍກິນບໍ່? ຢູ່ບ້ານເຮົານະບໍ່ໄດ້ມີເລີຍນະ ຍາກເລີຍຫາກະປອມ ມັນບໍ່ມີເດ້ ຄົນລາວລຸ່ມເຂົາກິນເດ້ພໍ່ເອີຍ. ມີແຕ່ຄົນລາວເທິງນີ້ ເຮົາເຫັນເຂົາເຈົ້າບໍ່ຄ່ອຍກິນ. ຄົນລາວເທິງກໍກິນ. ຮະ? ກະປອມ ກະປອມແຖບອັນທົ່ງພຽງ ແຖບອັນ ບ້ານຊຸມລູກນີ້ຫວາ? ນີ້ມັນໃຫຍ່ ກະປອມກ້າ ກະປອມກ້າ ໂຕຄໍແດງໆ ອັນຄໍຊິວໆນີ້ເນາະ. ແມ່ນລະ ໂຕໃຫຍ່ ໂຕນັ້ນໃຫຍ່. ໂດຍ ເຂດເຮົານີ້ມັນນ້ອຍບໍ່? ນ້ອຍກໍບໍ່ເຫຼືອຢູ່ບ້ານລູກ. ເອີ ບໍ່ເຫຼືອເນາະ ແມ່ຢາກກິນເດ້. ແມ່ບໍ່ຢາກກິນ. ບໍ່ຢາກຫວາ? ແມ່ບໍ່ກິນເດ້. ເອີ ກິນແລ້ວເປັນຮາກເລີຍພໍ່ວ່າ. ເອີ ກິນເລີຍກະປອມ ແຕ່ວ່າງູນີ້ກິນ ໝາກໍກິນພໍ່. ງູກິນ ໝາກິນ. ໂດຍ. ກະປອມນີ້ບໍ່ໄດ້ຄະລຳ ບໍ່ໄດ້ຫຍັງບໍ່? ບໍ່ໄດ້ຄະລຳ ບໍ່ໄດ້ຜິດຫຍັງເນາະ. ແຕ່ວ່າບໍ່ຢາກຊື່ໆ. ໂອ້ຍ ພໍ່ເອີຍ ຕຳໃສ່ໝາກມ່ວງແຊບຂະໜາດເລີຍ. ໂອ້ ແຊບພໍ່. ພໍ່ບໍ່ເຄີຍກິນ. ແອມ ຕຳໃສ່ໝາກມ່ວງ ໂອ້ຍ ແຊບ. ແມ່ກໍບໍ່ກິນກະປອມແມ່. ແຕ່ກິນ ກິນບໍ່? ໃຜຊິເອົາກະປອມໄປຕຳໃສ່ໝາກມ່ວງເນາະ? ອ້າວ ເຈົ້າບໍ່ເຄີຍຈ້າ ເຮົາເຄີຍຈ້າ. ໂດຍ ເລີຍຖ້າກິນໃສ່ໝາກມ່ວງ. ໂຕຢ່າຟ້າວເວົ້າ ໂຕຢ່າຟ້າວເວົ້າ ໂຕຢ່າຟ້າວເວົ້າ. ເອີ ມາເຮັດຫຍັງຕອນເຊົ້າແທ້? ຮະ? ໂອ້ ມາສ່ອງກະປອມແມ່ນບໍ່? ຮະ? ມາຫາກະປອມ. ມາຫາກະປອມ. ປາເພິ່ງນັ້ນແຫຼະ ພັກກິນ ຢາກສົ່ງ ເອົາ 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 ເອີ ເງິນ ຢ່າ ຢ່າ ໂອ້ ສົ່ງໃຜ? ສົ່ງເຈົ້າບໍ່? ສົ່ງໃຈດີ. ເອີ 200,000 200,000 200,000. ອັນໜ້າເປັນຫຍັງເປັນແປ້ວຫຍັງນັ້ນໜ້ານະ? ນີ້ ໂອ້ ຫາແຕ່ແນວເຈັບໂຕເນາະ. ໂດຍ ເອີ ບ້ານທີ່ເຈົ້າບໍ່ກິນເນາະກະປອມເນາະ. ກິນແຕ່ໄຂ່ ກິນສາລາ ເອີຍ ສາລາ ກິນແຕ່ໄຂ່ ລຸງເຮັດລາບ ກິນໄຂ່. ລຸງເອົາແຕ່ໂຕໃຫ້ຫຼານເດີ ໄຂ່ມັນເດີ. ໂອ້ຍ ຫາແຕ່ເຄີຍພໍ້ນີ້ແລ້ວ. ເອີ ສັ່ງກະໂຕມັນມາກິນໄຂ່ມັນ. ເອົ້າ ໄຂ່ມັນແຊບ ກະໂຕມັນບໍ່ແຊບ ໄຂ່ມັນແຊບ. ເອົາ ໂຕຮູ້ໄດ້ແນວກະໂຕມັນບໍ່ແຊບ ໂຕບໍ່ເຄີຍກິນ ໂຕກໍບໍ່ຮູ້ແຫຼະ. ໝາຍຄວາມວ່າບ້ານທີ່ເຈົ້າເຮັດບໍ່ເປັນ. ມັນບໍ່ແຊບ ມັນບໍ່ນົວ ມັນເຕ້ຍ ເຕ້ຍ ເຕ້ຍ ມັນຈາງ ມັນຈາງ. ເອີ ລຸງຈັບເລີຍໂຕໄຂ່ນະ ໃຫ້ຫຼານເດີ ຫຼານຊິກິນໄຂ່ມັນ. ເດີ ນັ້ນແຫຼະ ລຸງຈຶ່ງເປັນແບບນີ້ ລຸງກິນປອມຫຼາຍເດີ. ເອີ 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 ໄກ່ ໄກ່ກິນແຕ່ໄຂ່ ໂຕໄກ່ບໍ່ຢາກ. ເອົ້າ ໄກ່ມັນແຊບ ໄຂ່ມັນບໍ່ໄດ້ແຊບປານໃດ. ເອີ ໂອ້ ແມ່ໄປຊື້ເສື້ອມາໃຫ້ລູກສາວ. ເພາະເງິນນ້ຳມັນຈະຊື້ເສື້ອຈະໃຫ້ບ້ານອີກ ຂໍເງິນນຳລູກແລ້ວກໍຊື້ເສື້ອໃຫ້ລູກອີກ. ເອີ ເອີ ແມ່ນຫຍັງອັນນີ້ກໍມາເພື່ອແຕ່ນ້າສາວ ອັນນີ້ກໍໄດ້ເບາະ ລົ້ມຖືກຫີນໜ້າຫວ້າຍເບິດ. ເອີ ໂດຍ ໂອ້ຍ ແດດອອກແລ້ວ ໄປຫາຂ້ອງກະປອມກ່ອນ. ບໍ່ໄດ້ດອກພີ່ນ້ອງເອີຍ ບໍ່ກິນກໍບໍ່ເປັນຫຍັງ ດຽວເຮົາກິນເອງ. ໄປທາງໃດເຮີ້ຍ ໄປທາງໃດສ່ວນຫຼາຍ? ທາງພຸ້ນບໍ່? ທາງພຸ້ນມີບໍ່? ຄັນບໍ່ເຫັນເດ້ ບໍ່ເຫັນກໍມາ. ເອີ ໄປ ໄປບໍ່? ຂ້ອຍຂີ່ລົດນີ້ແຫຼະ ໄປ. ເອົ້າ ອີ່ຫຼີເດ້ນີ້. ດຽວເຮົາຊິເຮັດໃຫ້ໂຕໆກິນເດີ. ດຽວຊິ ໂດຍ ໂດຍ ເອົາ ພໍ່ສະບາຍດີເດີພໍ່ເດີ. ດຽວຈັ່ງໄປຂ້ອງກະປອມໄດ້ແລ້ວ ຊິໄປສັ່ງດິນມາໃຫ້ ແຮ່ກະຊາຍມາກ່ອນພີ່ນ້ອງເອີຍ. ໂດຍ ມາອັນນີ້ແຫຼະ ເຮັດເຮືອນອັນວ່າ ໄປດຽວນີ້ເລີຍບໍ່ລຸງ? ໄປດຽວນີ້ເລີຍ. ມຸງຄ້ອງເຮົາກໍມີເດ້ ຢູ່ໂຮງງານພຸ້ນ. ໂດຍ ໄປໄດ້ບໍ່ເພິ່ນເອີຍ? ເອົາ ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ ມີແຕ່ວ່າໄປຫາກິນກ່ອນ ພວກນີ້ຄິດຢາກ ເພາະວ່າຫຍັງ ມາແຈ້ງຂ່າວດີເພິ່ນແລ້ວກະຊິໄປຫາແນວຢູ່ແນວກິນກ່ອນ. ຢ່າວ່າແຕ່ຊາກັນເດ້ພີ່ນ້ອງເອີຍ ມັກໃຜມັກມັນ ຕອນນີ້ກະເນາະພີ່ນ້ອງເນາະ. ເອົາ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ.